ເອົາໂຕນີ້ມາ ໂຕນີ້ມາເນາະ ບິນຂຶ້ນຄ້ອນເສີຍ. ອາລີວ່າຊິປັກຄືນແລ້ວ ແຕ່ວ່າມັນສັ່ນໂພດເນາະ ສັ່ນປະມານ 80 ອົງສານີ້ແຫຼະ ມັນງ່ຽງ ເກືອບແບບຄັນນັ່ງບໍ່ດີນີ້ໄຫຼເລີຍເນາະ ສຸດໆ ໂຕນີ້ ງາມໆເລີຍ ໄກ່ປ່າກໍງາມ ບິນຂຶ້ນຄ້ອນຫັ້ນ ງັບຢູ່ນີ້. ປະມານ 7 ແມັດທຸກຄົນ 7 ແມັດຊື່ໆ ໄລຍະພໍຄົນເນາະ ສ່ຳນີ້ເນາະ ຕົກບຸບນີ້ຢູ່ນີ້ເລີຍ. ຮອກມາສີ່ໂຕພີ່ນ້ອງ ຍຸງຍ່າງ ຍຸງຍ່າງ ຍຸງຍ່າງຢູ່ເທິງນີ້ ເກືອບເກາະແລ້ວ ມັນມາມໍ່ໆກັນ ເກືອບເກາະແລ້ວ ແຕ່ວ່າຍາມຢູ່ ໄດ້ຍິນໄກ່ແມ່ກ້ອຍຢູ່ນີ້ເນາະ ສອງໂຕ ກ້ອຍ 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 ບາດໜຶ່ງໂຕນັ້ນກ້ອຍ ກ້ອຍຢູ່ນີ້ ໂຕຜູ້ຢູ່ເທິງ ໂຕຜູ້ມາຊ້າກ່ອນໝູ່ເນາະ ແລ່ນຢູ່ເທິງມາ ສະຫຼະ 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 ມາ. ຕອນທຳອິດມັນຂັນຢູ່ເທິງພຸ້ນ ຕອນເຊົ້າພາກັນຍ່າງໄປພຸ້ນ ໄກ່ປ່າພາກັນຍ່າງໄປພຸ້ນ ບາດໜຶ່ງກັບມານີ້ ກັບມານີ້ ບໍ່ລອດເນາະ ເຈີບັກອັນນີ້ຕົບປີກໃສ່ ບິນຂຶ້ນຄ້ອນບາດດຽວເລີຍ. ໄກ່ຕົບປີກນີ້ມັນຕັ້ງໝັກເດີ ໄກ່ປ່ານະ ບິນຂຶ້ນຄ້ອນນີ້ເລີຍ. ໄກ່ແມ່ຢູ່ເທິງນີ້ ອາລີເບິ່ງບໍ່ເຫັນ ແຕ່ວ່າໂຕໜຶ່ງມັນເຄຍຢູ່ຫັ້ນ ໄກ່ຜູ້ບິນຂຶ້ນ ງັບ ຮຽບຮ້ອຍ ແຈບ. ໂອເຄ ໄປຄ້ອນໃໝ່ເນາະທຸກຄົນ ອາລີຈະໄປຟາກນັ້ນ ໄດ້ຍິນມັນຂັນຫຼາຍຢູ່ເນາະ ແຕ່ວ່າບໍ່ແນ່ໃຈວ່າຊິໄປທັນຫຼືບໍ່ ຊິຮູ້ທາງບໍ່ນະ ເພາະວ່າມັນຕຶບຫຼາຍ. ສົ້ງຫຼຸດຊ້ຳ ບໍ່ໄດ້ມັດສົ້ງ. ໂອ້ຍ ໂອ້ມາຍກອດ ໂອ້ມາຍກອດ.